ສະບາຍດີ, ຄລິບວິດີໂອຄລິບນີ້ເອມมี่ຢູ່ທີ່ຫຼວງພະບາງທຸກຄົນ ແລະ ມື້ນີ້ນ້ອງເອມมี่ກໍບໍ່ຄ່ອຍສະບາຍປານໃດ, ສຽງກະຊິແປກໆ ປ່ຽນໆ ໜ້ອຍໜຶ່ງເນາະ. ດຽວກະເຊົາ ດຽວກະເປັນ ເພາະວ່າອາກາດແບບປ່ຽນແປງຕະຫຼອດ ແລະ ເອມมี่ກໍຕ້ອງໄດ້ມູບພຸ້ນມູບພີ້ເນາະ, ຄືແບບວ່າໄປຫຼວງພະບາງ ແລ້ວໄປວັງວຽງ ໄປວັງວຽງ ແລ້ວໄປເມືອງເຟືອງຈັ່ງຊີ້ນະ, ອາດຈະຖືກຟ້າຖືກຝົນແດ່ ກະບາງຄັ້ງກໍຕ້ອງແບບ ອາດຈະແບບເປັນໄຂ້ໄດ້ເນາະທຸກຄົນເນາະ, ຄືອາກາດມັນບໍ່ປົກກະຕິ ຄືວ່າເຮົາມູບໄປມູບມາຢູ່ຈັ່ງຊີ້ຫັ້ນນະທຸກຄົນ. ກະຂໍໂທດຂໍອະໄພເນາະ ຖ້າຫາກວ່າສຽງຂອງເອມมี่ເຮັດໃຫ້ທຸກຄົນຟັງແລ້ວແບບບໍ່ຊັດເຈນຫັ້ນນະເນາະ. ອັນຕອນນີ້ເນາະ ເຮົາຢູ່ທີ່ຫຼວງພະບາງທຸກຄົນ, ຫຼວງພະບາງກະຊິປະມານນີ້ເລີຍ. ເອມมี่ກໍບໍ່ໄດ້ຖ່າຍອີ່ຫຍັງຫຼາຍເນາະ ເພາະວ່າເອມมี่ມາຫຼວງພະບາງມື້ນີ້ນະ ມາເບິ່ງສະຖານທີ່ເນາະ, ເຈົ້າຖິ່ນເພິ່ນທີ່ຢູ່ດົນໆແລ້ວພາມາເລາະ, ອັນກະບໍ່ໄດ້ເລາະອີ່ຫຍັງຫຼາຍດອກທຸກຄົນເນາະ, ກະມາວັດຊຽງທອງ ແລ້ວກະໄປສອງສາມສະຖານທີ່ໃນມື້ນີ້ ເພາະວ່າມາຕອນເຊົ້າກະຊິໄດ້ກັບຕອນແລງເລີຍຫັ້ນນະທຸກຄົນ. ດຽວໄປຕິດຕາມຮັບຊົມນຳກັນເລີຍ ວ່າມື້ນີ້ເອມมี่ຊິພາທຸກຄົນໄປເບິ່ງຫຍັງແດ່ຢູ່ທີ່ຫຼວງພະບາງ. ແລ້ວຕອນນີ້ເຮົາກໍຢູ່ທີ່ເຮືອນບູຮານເນາະທຸກຄົນ. ດຽວສືບປີແລ້ວເຂົ້າໄປເບິ່ງທາງໃນກັນເລີຍ ວ່າເຮືອນນີ້ມີຫຍັງແດ່ເນາະ. ປີກະຜູ້ໜຶ່ງ 20,000 ກີບທຸກຄົນ, ລາຄາສ່ຳກັນເລີຍເນາະ, ບໍ່ວ່າຊິເປັນຕ່າງຊາດ ຫຼືວ່າຊິເປັນຄົນລາວ. ມື້ນີ້ເຮົາກໍມາພ້ອມທີມງານຫ້າຄົນເນາະ, ຫົກກັບມີເອງລະເນາະທຸກຄົນເນາະ. ເຊິ່ງມີລູກຄ້າມານຳ ແລ້ວກະເຈົ້າຖິ່ນພາຊົມສະຖານທີ່. ແລ້ວອັນນີ້ກໍເປັນຊຸດເກົ່າແກ່ເນາະ ສະໄໝບູຮານ ເຂົາເຈົ້າຊິໃສ່ຊຸດແບບນີ້ກັນເນາະ. ອັນນີ້ເປັນຊຸດຜູ້ຊາຍ ແລ້ວກະຊຸດຜູ້ຍິງ, ຊຸດສະໄໝກ່ອນຄ້າຍໆກັນກັບຊຸດໄທເລີຍເນາະ. ມີກະຫາເຄີຍເຫັນຄືກັນ ວ່າຢູ່ຫຼວງພະບາງເຂົາເຈົ້າໃສ່ແບບນີ້ກັນສະໄໝກ່ອນ. ດີ ແລ້ວຕອນນີ້ເຮົາກະຢູ່ທີ່ຊ້າງເນາະ ອີ່ຫຍັງວະ ສວນຊ້າງ. ແບບວ່າມາທີ່ນີ້ກະຊິມີກິດຈະກຳ ຫຼາກຫຼາຍກິດຈະກຳເນາະ ມີແບບອາບນ້ຳຊ້າງ ຂີ່ຊ້າງ ແຕ່ລະສະເຕັບກະລາຄາກະຕ່າງກັນ. ຄັນເຮົາຊິມາຂີ່ຊ້າງຊື່ໆຈັ່ງຊີ້ນະ ລາຄາກະອີກແບບໜຶ່ງເນາະ ຫຼືວ່າເຮົາຊິອາບນ້ຳໃຫ້ຊ້າງພ້ອມ ພາຊ້າງໄປອາບນ້ຳ ໃຫ້ອາຫານຊ້າງແບບຊີ້ ເຮົາກໍຕ້ອງໄດ້ຊື້ອາຫານຈາກທີ່ນີ້ເນາະ ມາໃຫ້ຊ້າງ. ຄືລາຄາຂອງອາຫານກໍບໍ່ແພງ 50,000 ກີບເນາະ ສຳລັບເງິນກີບ ແຕ່ຖ້າເປັນເງິນບາດກໍປະມານ 80 ບາດ 90 ບາດ ປະມານນີ້ລະ ເກືອບ 100 ເລີຍເດ້ເນາະທຸກຄົນ. ອັນນີ້ແມ່ນອາຫານຊ້າງ ເຂົາເຈົ້າຊິວາງເປັນຕະກ້າຕະກ້າໄວ້ໃຫ້ຢູ່ບ່ອນນີ້ເນາະທຸກຄົນ. ແລ້ວເວລາທີ່ເຮົາຂີ່ຊ້າງອັນນັ້ນ ເຂົາເຈົ້າກໍຊິຄິດໄລ່ເປັນຫົວຄົນເນາະ ຄົນໜຶ່ງກໍບໍ່ແພງ ຕອນນີ້ລາຄາຢູ່ທີ່ຄົນໜຶ່ງ 300,000 ກີບທຸກຄົນ. ດຽວໄປເບິ່ງນຳກັນເລີຍວ່າກິດຈະກຳຂີ່ຊ້າງເພິ່ນເປັນແນວໃດ. ແຕ່ສຳລັບຈຸດຂີ່ຊ້າງຂອງເຮົານະ ຢູ່ທີ່ຫຼວງພະບາງມີສອງທີ່ ແຕ່ວ່ານັກທ່ອງທ່ຽວສ່ວນຫຼາຍກະນິຍົມມາຂີ່ຢູ່ບ່ອນນີ້ເນາະ ເພາະວ່າເພິ່ນວ່າວິວງາມ ແລ້ວກະສະຖານທີ່ກວ້າງຂວາງຫັ້ນນະ. ສະບາຍດີ ມາໄກເດ້ນີ້ ມາແຕ່ແຖບ ຫຼັງຈາກເສັດສິ້ນກິດຈະກຳຂີ່ຊ້າງແລ້ວ ພວກເຮົາກະຊິໄປທີ່ຕາດກວາງຊີເນາະທຸກຄົນເນາະ. ແຕ່ບ່ອນຂີ່ຊ້າງໄປຫາຕາດກວາງຊີກະບໍ່ໄກກັນປານໃດ ເພາະວ່າໄລຍະທາງກະເສັ້ນທາງດຽວກັນເນາະ. ຜ່ານຈຸດຂີ່ຊ້າງນີ້ໄປກະຊິແມ່ນທາງຂຶ້ນໄປຕາດກວາງຊີ. ເຮົາຈະໄປຊື້ປີ້ເພື່ອຈະນັ່ງລົດຕໍ່ໄປຍັງຕາດກວາງຊີເນາະທຸກຄົນ. ຄືມາຮອດສະຖານທີ່ແລ້ວກໍບໍ່ສາມາດເຫັນຕາດກວາງຊີເລີຍໄດ໋ ຕ້ອງຊື້ປີ້ລົດແບບນີ້ ແລ້ວກໍຂີ່ລົດແບບນີ້ເນາະ ໄປຮອດທາງຂຶ້ນໄປຕາດກວາງຊີ. ແລ້ວພວກເຮົາກໍຈະຍ່າງຂຶ້ນເປັນແບບນີ້ທຸກຄົນ. ລູກຄ້າ ຫຼືວ່ານັກທ່ອງທ່ຽວຫຼາຍໆຄົນກະຊິພາກັນຍ່າງຂຶ້ນຕາມທາງເສັ້ນນີ້ເລີຍເນາະ ເພື່ອຊົມບັນຍາກາດພູຜາ ຕົ້ນໄມ້ໃບຫຍ້າປ່າເຂົາຢູ່ທາງໃນແລ້ວເນາະທຸກຄົນເນາະ ເພື່ອໄປຍັງຕາດກວາງຊີ. ໄປເບິ່ງນຳກັນເນາະທຸກຄົນເນາະ ວ່າຕາດກວາງຊີທີ່ຫຼາຍໆຄົນມັກມາທ່ຽວຊົມກັນ ຊິເປັນແນວໃດ ຊິງົດງາມສ່ຳໃດ. ເອມมี่ກໍບໍ່ເຄີຍມາຈັກເທື່ອເນາະ ເປັນຄັ້ງແລກໃນຊີວິດທີ່ມາເຫັນຕາດກວາງຊີ. ຍັງບໍ່ເຫັນຊ້ຳ ຍັງຢູ່ເຄິ່ງທາງຢູ່. ອັນນີ້ແມ່ນແບບອີ່ຫຍັງທີ່ເຂົາເຈົ້າລ້ຽງໝີຫັ້ນນະ ແຕ່ຍັງບໍ່ເຫັນໂຕໝີຊ້ຳ ບໍ່ຮູ້ໝີມີຫຼືບໍ່. ດຽວເຮົາໄປເບິ່ງນຳກັນເລີຍວ່າຕາດກວາງຊີເປັນແນວໃດ ນ້ຳຕົກຕາດສູງສ່ຳໃດເນາະ ເປັນຫຍັງນັກທ່ອງທ່ຽວຈຶ່ງຢາກມາຕາດກວາງຊີ. ແລ້ວຕອນນີ້ພວກເຮົາກໍມາຮອດຕາດກວາງຊີແລ້ວທຸກຄົນ. ນ້ຳຕົກຕາດກະຊິປະມານນີ້ເລີຍ. ອ້າວ ແມ່ນຫຍັງນ້ຳຄືໜ້ອຍແທ້? ຍັງເນາະ ຄືຕາດກວາງຊີນີ້ມີສາມຈຸດໃຫ້ຊົມເນາະທຸກຄົນ. ຈະມີຈຸດທີ່ແບບວ່ານ້ຳຕົກແບບຕື້ນໆ ເປັນຄື້ນ ບໍ່ສູງປານໃດຫັ້ນນະ. ສຳລັບຫຼາຍໆຄົນທີ່ຢາກຫຼິ້ນນ້ຳເນາະ ອາບນ້ຳ ກະສາມາດລົງຫຼິ້ນລົງອາບໄດ້ເລີຍຢູ່ຈຸດນີ້. ຄືນ້ຳຕົກກະບໍ່ສູງປານໃດເນາະ. ນ້ຳເຢັນໃສງາມທຸກຄົນ. ດຽວເຮົາໄປເບິ່ງອີກຈຸດໜຶ່ງເນາະ, ແຕ່ວ່າຈຸດທີ່ສູງທີ່ສຸດກະຢູ່ທາງເໜືອຂອງນ້ຳຕົກໂຕນີ້ເນາະ. ອັນນີ້ເປັນຈຸດທີສອງ ມາຕ້ອງມາຍ່າງເບິ່ງໃຫ້ມັນຄົບສາມຈຸດເດີທຸກຄົນເດີ. ຈຸດເດັດຈຸດສຸດທ້າຍຈະເປັນຕາດກວາງຊີທີ່ແບບວ່ານ້ຳຕົກຕົກສູງທີ່ສຸດຢູ່ທາງນັ້ນເລີຍ. ດຽວໄປຊົມນຳກັນ. ແລະ ນ້ຳຕົກຕາດກວາງຊີ ຈຸດນີ້ກໍເປັນຈຸດທີ່ສູງທີ່ສຸດເນາະ ພາຍໃນຕາດກວາງຊີ. ຈຸດນີ້ເໝາະສຳລັບການຖ່າຍຮູບ ວິວບັນຍາກາດນ້ຳຕົກງາມໆ ຫ້າມພາດເດີທຸກຄົນເດີ. ຖ້າມາບໍ່ຮອດຈຸດນີ້ ມາບໍ່ຮອດຕາດກວາງຊີເດີທຸກຄົນ. ມາຖ່າຍຮູບຢູ່ຂົວນີ້ເລີຍ ແບບຊີ້ເລີຍທຸກຄົນ. ນັກທ່ອງທ່ຽວຫຼາຍໆຄົນກໍມາເຊັກອິນ ແລ້ວກໍຖ່າຍຮູບຢູ່ຈຸດນີ້ເນາະ ສ່ວນຫຼາຍ ເພາະວ່ານ້ຳຕົກຕາດສູງ. ສຳລັບຄລິບວິດີໂອຄລິບນີ້ ມີຂໍລາໄປກ່ອນ ແລ້ວພົບກັນໃໝ່ໃນຄລິບໜ້າ. ຝາກກົດໄລ້ ກົດແຊ ກົດ Subscribe ແລະ ຢ່າລືມກົດກະດິ່ງ ເພື່ອບໍ່ໃຫ້ພາດຄລິບວິດີໂອໃໝ່ໆຂອງມີໃນຄັ້ງຕໍ່ໄປ. ຂໍຂອບໃຈທີ່ຕິດຕາມຮັບຊົມ ແລະ ຮັບຟັງ. ບາຍບາຍ.